ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຍັດສະ ສັດທາ ຕະຖາຄະເຕນະ ອະຈະລາ ສຸປະຕິດຖິຕາ ສີລັນຈະ ທຳມະທັດສະນັງ ອິໂຕປະລັງ ສະກັດຈັງ ທຳມັງ ໂສຕັບໂພຕີຕິ. ນະກາລະບັດນີ້ ອາດຕະມາພາບຈະໄດ້ສະແດງສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງເສີດສົງອົງສັດທາ ປະດັບປັນຍາບາລະມີຂອງທ່ານເຈົ້າພາບ ເຈົ້າສັດທາທີ່ໄດ້ຮ່ວມບຳເພັນກຸສົນທັກຂິນານຸປະທານ ເບື້ອງໜ້າສະລີລະສັງຂານຂອງພະເດດພະຄຸນຍາທ່ານໃຫຍ່ ມະຫາບຸນມາ ສິມມະພົມ ອົງພະປະມຸກສົງ ສປປ ລາວ ພະອົງທີ 6 ເຊິ່ງຈະໄດ້ສັງວັນນະນາໃນຫົວຂໍ້ ອັດຖະລິດຖະປຸລິສະກະຖາ ຕາມສົມຄວນແກ່ເວລາ ນະໂອກາດນີ້. ມື້ນີ້ຄະນະເຈົ້າພາບເຈົ້າສັດທາຫຼັກ ເຊິ່ງມີຄອບຄົວຂອງພະນະທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ການນຳພັກລັດ, ຄອບຄົວການນຳພັກລັດ, ອອກຕົນຍາດໂຍມ, ຄະນະສັດທາທີໜຶ່ງ, ຄະນະສັດທາທີສອງ ແມ່ນວັດດົງສະຫວາດເທບພະນາລີ, ນຳໂດຍພະເດດພະຄຸນຍາທ່ານ ດາວເຮືອງ ຄຳປະເສີດ, ຄະນະບໍລິຫານງານປະຈຳສູນກາງ ອພສ ພ້ອມດ້ວຍພະສົງ ແລະ ຄະນະສິດຍານຸສິດ ເປັນເຈົ້າພາບເຈົ້າສັດທາ. ດ້ວຍຄວາມກະຕັນຍູກະຕະເວທີ ແລະ ດ້ວຍຄວາມຫວັງບຸນອັນເປັນປຸນຍະນິທິ ອັນເປັນຂຸມຊັບຄືບຸນແກ່ຕົນເອງ, ແກ່ທຸກໆທ່ານຈຶ່ງໄດ້ພາກັນບຳເພັນທັກຂິນານຸປະທານ ບູຊາຄຸນແດ່ພະເດດພະຄຸນຍາທ່ານໃຫຍ່ ອົງພະປະມຸກສົງທີ່ລ່ວງລັບຈາກໄປ. ການໄດ້ບຳເພັນບຸນ, ບຳເພັນຄຸນງາມຄວາມດີ ເພື່ອບູຊາຄຸນຜູ້ທີ່ຊົງຄຸນ, ການກະທຳຄວາມດີບູຊາ ຍົກໃຫ້ເພື່ອບູຊາຄຸນ ເພິ່ນເອີ້ນວ່າທັກຂິນາ. ຢ່າງພະອະລະຫັນທັງຫຼາຍ, ພະອະລິຍະເຈົ້າທັງຫຼາຍ ແປວ່າຜູ້ຄວນແກ່ທັກຂິນາ ຄືຜູ້ຄວນແກ່ສິ່ງຂອງທີ່ນຳຍົກໃຫ້ເພື່ອບູຊາຄຸນຄວາມດີ. ເພາະສະນັ້ນ ພໍ່ທ່ານໃຫຍ່ອົງພະປະມຸກສົງ ຍາທ່ານໃຫຍ່ມະຫາບຸນມາ ສິມມະພົມ ດຳລົງຕົນຢູ່ໃນສະມະນະເພດພົມມະຈັນ ມາຕະຫຼອດຊີວິດຈົນອາຍຸ 92 ປີ ຈຶ່ງໄດ້ລະສັງຂານ. ຈຶ່ງເປັນຜູ້ຊົງໄວ້ເຊິ່ງຄຸນທັງຫຼາຍ, ມີສີລາສຸດຕະທິຄຸນ, ວິລິຍາທິຄຸນ, ວິລິຍາຄຸນ, ຂັນຕິຄຸນ, ເມດຕາຄຸນ ແລະ ຄຸນທຳທັງຫຼາຍ. ເພາະສະນັ້ນ ພວກເຮົາຊາວພຸດທະບໍລິສັດ ຈະເປັນພະສົງກໍຕາມ, ອຸປາສົກອຸປາສິກາກໍຕາມ, ມາບຳເພັນຄຸນງາມຄວາມດີດ້ວຍການໃຫ້ທານ, ດ້ວຍການຮັກສາສິນ, ແລ້ວກະທຳເປັນກະລະປະນາອຸທິດບູຊາຄຸນເພິ່ນ, ຊື່ວ່າເປັນການກະທຳທີ່ປາດບັນດິດທັງຫຼາຍສັນລະເສີນ, ຈຶ່ງເປັນສິ່ງທີ່ໜ້າອະນຸໂມທະນາ. ເພາະສະນັ້ນ ໃນໂອກາດອັນພວກເຮົາທັງຫຼາຍໄດ້ລວມກັນບຳເພັນກຸສົນຄຸນງາມຄວາມດີ, ບູຊາຄຸນຂອງພະເດດພະຄຸນຍາທ່ານໃຫຍ່ໃນຄັ້ງນີ້, ຈຶ່ງໄດ້ນຳທຳມະກະຖາອັນມາເປັນທຳບັນນາການ ຕອບບຸນແທນຄຸນຂອງອຸປາສົກອຸປາສິກາ, ທ່ານເຈົ້າພາບທຸກທ່ານ ທັງພະສົງ ແລະ ອອກຕົນຍາດໂຍມ ໃນເລື່ອງວ່າດ້ວຍບຸກຄົນຜູ້ຮັ່ງມີ ຜູ້ບໍ່ຍາກຈົນ, ບຸກຄົນຜູ້ຖືເອົາປະໂຫຍດແຫ່ງຕົນ. ເພາະສະນັ້ນ ໃນນີ້ມີຢູ່ໃນທະລິດທະສູດ ສັງຍຸດຕະນິກາຍ ສັກຄາທະວັກ ພະໄຕປິດົກເຫຼັ້ມທີ 15 ຂໍ້ທີ 917, 18 ແລະ 19 ແລ້ວກໍມີຢູ່ໃນຂຸດທະກະນິກາຍ ອຸທານະ ພະໄຕປິດົກເຫຼັ້ມທີ 25 ຢູ່ໃນສຸປະພຸດທະກຸດທິສູດ ຈະໄດ້ນຳມາສາທະຍາຍສັງວັນນະນາ ວ່າດ້ວຍຜູ້ທີ່ບໍ່ຍາກຈົນ, ຜູ້ທີ່ຮັ່ງມີ ທີ່ພະອະລິຍະເຈົ້າທັງຫຼາຍສັນລະເສີນ. ອົງພະສຳມາສຳພຸດທະເຈົ້າຊົງຕັດສັບໄວ້, ສັບແປວ່າເຄື່ອງປຶ້ມໃຈ, ເຮັດໃຫ້ຊົນທັງຫຼາຍຜູ້ໃດມີສັບ, ຄົນນັ້ນຈະດີໃຈປຶ້ມໃຈ, ຊື່ນໃຈເມື່ອລະລຶກເຖິງຊັບຂອງຕົນ. ຊັບມີຢູ່ສອງປະການໃຫຍ່ໆ. ໜຶ່ງ ຊັບພາຍນອກ ໄດ້ແກ່ວັດຖຸເຂົ້າຂອງເງິນຄຳທັງຫຼາຍ, ໄຮ່ນາຮົ້ວສວນ ຍາດຕິພີ່ນ້ອງ ພວກພ້ອງເພື່ອນມິດບໍລິວານ, ນີ້ຈັດເປັນຊັບສົມບັດພາຍນອກ. ທີນີ້ຊັບສົມບັດພາຍໃນ ໄດ້ແກ່ຄຸນທຳທັງຫຼາຍທີ່ມີພາຍໃນຕົນ. ອົງພະສຳມາສຳພຸດທະເຈົ້າໄດ້ຊົງຕັດໄວ້ຢູ່ໃນທະລິດທະສູດນີ້. ພະອົງໄດ້ຊົງຕັດເປັນພະຄາຖາ ດັ່ງໄດ້ຍົກຂຶ້ນມາເປັນອຸເທດໃນເບື້ອງຕົ້ນນັ້ນວ່າ ຍັດສະ ສັດທາ ຕະຖາຄະເຕນະ ອະຈາລາ ສຸປະຕິດຖິຕາ ດັ່ງນີ້ເປັນຕົ້ນ. ແປຄວາມວ່າ ບຸກຄົນຜູ້ໃດມີຄວາມເຫຼື້ອມໃສໃນພະພຸດທະເຈົ້າ ຄືພະຕະຖາຄົດເຈົ້ານັ້ນ ຢ່າງບໍ່ຫວັ່ນໄຫວ ໝັ້ນຄົງ. ອັນນີ້ຂໍ້ທີໜຶ່ງ ສີລັນຈະ ກັນລະຍານັງ ອະລິຍະກັນຕັງ ປະສັງສີຕັງ. ຂໍ້ທີສອງນີ້ຄືເປັນຜູ້ມີສິນອັນງາມ, ເປັນສິນທີ່ພະອະລິຍະເຈົ້າສັນລະເສີນ. ຂໍ້ທີສາມ ສັງເຄປາສາໂທ ມີຄວາມເຫຼື້ອມໃສອັນໝັ້ນຄົງໃນພະສົງ. ອັນທີສີ່ ອຸຊຸພູຕັນຈະ ມີຄວາມເຫັນອັນກົງ ຄືເປັນສຳມາທິດຖິ ທັດສະນັງ ອຸຊຸພູຕັນຈະ ທັດສະນັງ ເປັນຜູ້ມີຄວາມເຫັນອັນຊື່ກົງ ຄືກົງຕໍ່ທຳ ຖືກຕ້ອງຕາມທຳ ເອີ້ນວ່າສຳມາທິດຖິ. ຊົນເຫຼົ່ານີ້ ອັດຖະລິດໂທຕິຕັງອາຫຸ ຈະເປັນຄົນບໍ່ທຸກຈົນຂັດສົນ ອະໂມຄັນຕັດສະຊີວິຕັງ ຊີວິດຂອງເຂົາຈະບໍ່ສູນເປົ່າ ຈະບໍ່ວ່າງເປົ່າ ຈະເປັນຜູ້ທີ່ສົມບູນດ້ວຍຊີວິດ. ອັນນີ້ທີ່ພະຜູ້ມີພະພາກເຈົ້າຊົງຕັດໄວ້ຢູ່ໃນທະລິດທະສູດ ມີເນື້ອຄວາມສາທະຍາຍສືບຕໍ່ໄປວ່າ ເປັນຫຍັງສິ່ງເຫຼົ່ານີ້ຈຶ່ງຊື່ວ່າເປັນຊັບອັນເຮັດໃຫ້ຄົນເປັນຜູ້ສົມບູນ ເປັນຜູ້ມີຊີວິດອັນບໍ່ສູນເປົ່າທີ່ໄດ້ເກີດມາ. ໄດ້ກ່າວແລ້ວວ່າ ຊັບພາຍໃນຄືອະລິຍະຊັບ ໄດ້ແກ່ຄຸນທຳທັງຫຼາຍ. ຄຸນທຳທັງຫຼາຍທີ່ມີຢູ່ໃນບຸກຄົນໃດ ມີຢູ່ຫ້າປະການກໍມີ ເຈັດປະການກໍມີ ເອີ້ນວ່າອະລິຍະຊັບ. ຊັບອັນປະເສີດໃນພາຍໃນຄືຄຸນທຳເຫຼົ່ານີ້. ອັນທີໜຶ່ງໄດ້ແກ່ສັດທາ ຄວາມເປັນຜູ້ມີຄວາມເຫຼື້ອມໃສສັດທາອັນໝັ້ນຄົງໃນພະລັດຕະນະໄຕ ຄືໃນພະພຸດທະເຈົ້າ, ໃນພະທຳ, ໃນພະສົງຢ່າງໝັ້ນຄົງ. ພະອົງຊົງປຽບວ່າພູເຂົາຫີນແທ່ງທຶບ ແມ່ນວ່າມີພາຍຸລົມໃຫຍ່ມາພັດມາໝູນປານໃດ ກໍບໍ່ຫວັ່ນໄຫວສັ່ນສະເທືອນສັນໃດ. ສັດທາຂອງອະລິຍະສາວົກ ຜູ້ມີຄວາມໝັ້ນຄົງໃນພະລັດຕະນະໄຕ ກໍສັນນັ້ນເໝືອນກັນ. ເພາະສະນັ້ນ ຄວາມເຫຼື້ອມໃສສັດທາອັນໝັ້ນຄົງໃນພະພຸດທະເຈົ້າ, ພະທຳ, ພະສົງ ອັນນີ້ຂໍ້ທີໜຶ່ງນີ້ເປັນຊັບອັນປະເສີດໃນພາຍໃນ. ຂໍ້ທີສອງ ສີນ ຄືຄວາມປະພຶດອັນສຸຈະລິດດີງາມ, ຢ່າງໜ້ອຍມີສິນຫ້າປະການ. ຂໍ້ທີສາມ ສຸຕະ ໄດ້ແກ່ການໄດ້ຟັງທຳຫຼາຍ, ສົນໃຈໃນທຳ, ສຶກສາທຳ, ນ້ອມຫູລົງຟັງທຳ, ງ່ຽງຫູລົງຟັງທຳ, ຕັ້ງໃຈຟັງທຳດ້ວຍຄວາມເຄົາລົບ, ສຶກສາທຳດ້ວຍຄວາມເຄົາລົບ, ເປັນຜູ້ໄດ້ຟັງທຳຫຼາຍ, ໄດ້ຮຽນຫຼາຍ, ໄດ້ສຶກສາຫຼາຍ, ນີ້ເປັນອະລິຍະຊັບ, ຊັບອັນປະເສີດພາຍໃນຂໍ້ທີສາມ. ຂໍ້ທີສີ່ ຈາຄະ ທະນັງ ອະລິຍະຊັບອັນປະເສີດພາຍໃນຂໍ້ທີສີ່ ຄືຈາຄະ ໄດ້ແກ່ການເສຍສະຫຼະ, ການບໍລິຈາກ, ການໃຫ້ທານ. ຂໍ້ທີຫ້າ ປັນຍາ ທະນັງ ອະລິຍະຊັບອັນປະເສີດພາຍໃນຂໍ້ທີຫ້າ ຄືປັນຍາ ໄດ້ແກ່ຄວາມຮອບຮູ້ໃນສິ່ງທັງຫຼາຍ, ຮູ້ໃນສິ່ງທີ່ຄວນຮູ້, ຮູ້ໃນສິ່ງທີ່ເປັນປະໂຫຍດ ແລະ ບໍ່ເປັນປະໂຫຍດ. ນີ້ເອີ້ນວ່າປັນຍາໃນທາງພະພຸດທະສາສະໜາ ຄືຮູ້ໃນສິ່ງທີ່ຄວນຮູ້, ຮູ້ໃນສິ່ງທີ່ເປັນປະໂຫຍດ ແລະ ບໍ່ເປັນປະໂຫຍດ, ຮູ້ໃນສິ່ງທີ່ເປັນໂທດ ແລະ ເປັນຄຸນ, ຈຶ່ງລະສິ່ງທີ່ເປັນໂທດ, ປະກອບແຕ່ສິ່ງທີ່ເປັນຄຸນ, ລະສິ່ງທີ່ບໍ່ເປັນປະໂຫຍດ, ບຳເພັນແຕ່ສິ່ງທີ່ມີປະໂຫຍດ, ເອີ້ນວ່າປັນຍາໃນທາງພະພຸດທະສາສະໜາ. ຊັບອັນປະເສີດທັງພາຍໃນ, ໃນພາຍໃນຫ້າປະການນີ້ ມີໃນບຸກຄົນໃດ, ເພິ່ນວ່າບຸກຄົນນັ້ນເປັນຜູ້ບໍ່ຈົນ, ບໍ່ຂັດສົນ, ບໍ່ຈົນບໍ່ຂັດສົນທັງໃນໂລກນີ້ ແລະ ໂລກໜ້າ. ຊັບສົມບັດພາຍນອກ ແມ່ນວ່າເປັນຂອງເຮົາ, ແຕ່ກໍບໍ່ແມ່ນຂອງເຮົາ, ເພາະຊັບສົມບັດພາຍນອກເປັນຂອງໂລກ. ເຮົາບໍ່ໄດ້ມາເອົາ, ເຮົາບໍ່ໄດ້ຖືມາຕອນເຮົາມາເກີດ, ພວກເຮົາຈາກມັນໄປກໍບໍ່ໄດ້ຖືມັນໄປ. ພວກເຮົາມາເອົາໃນໂລກ, ໃຊ້ສອຍ, ໃຊ້ຈ່າຍ, ບໍລິໂພກມັນຢູ່ໃນໂລກ ແລ້ວກໍຈາກໄປ. ຜູ້ທີ່ເປັນປາດມີປັນຍາ ຈຶ່ງເອົາຊັບສົມບັດພາຍນອກໃຫ້ມາເປັນອະລິຍະຊັບ, ຊັບສົມບັດພາຍໃນ ຄືຄຸນທຳທັງຫຼາຍດັ່ງທີ່ກ່າວມາ. ໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າຊົງປະທັບຢູ່ທີ່ພະວິຫານເວລຸວັນ. ຕອນນັ້ນພະອົງໄດ້ຊົງຕັດເລົ່າໃຫ້ພິກຂຸທັງຫຼາຍ ເລື່ອງເທວະບຸດຕົນໜຶ່ງ. ເທວະບຸດຕົນນີ້ໃນສະໄໝກ່ອນ ໄດ້ຕອນເກີດເປັນມະນຸດ ເປັນຄົນທຸກຄົນຍາກ ຍາກຈົນ ເປັນຂີ້ທູດພ້ອມ ຂາດສົນ ທ່ຽວຂໍທານເພາະກຳຂອງຕົນເອງ. ມີເລື່ອງເລົ່າມາຢູ່ຢ່າງນີ້ວ່າ ໃນຄັ້ງນັ້ນ ມີບຸລຸດຜູ້ໜຶ່ງຊື່ວ່າສຸປະພຸດທະກຸດທິ ເປັນຄົນມີໂລກຜິວໜັງ ຄືໂລກເຮື້ອນ ຍາກຈົນຂັດສົນ. ເວລາລາວເກີດຂຶ້ນມານັ້ນ ເຂົ້າສູ່ຄັນມານດາ ເຂົ້າສູ່ຄັນແມ່ ພໍ່ແມ່ລຳບາກ ລຳບາກ ຫາຢູ່ຫາກິນກໍບໍ່ໄດ້ ເພາະກຳຂອງສັດທີ່ເກີດໃນທ້ອງຂອງເພິ່ນນັ້ນ. ເມື່ອຄອດລູກອອກມາກໍຫາຢູ່ຫາກິນລຳບາກ ແຕ່ດ້ວຍຄວາມເມດຕາປານີຂອງມານດາ ຈຶ່ງລ້ຽງດູຈົນໃຫຍ່ພໍທີ່ຈະຫາຖືໂອຖືໝໍ້ໄປຂໍທານໄດ້. ຈຶ່ງເອົາໂອໃສ່ມືໃຫ້ລູກວ່າ ເອົາ ເຈົ້າໄປຫາຂໍກິນເດີ ບາດນີ້ໄປຕາມກຳຂອງເຈົ້າ. ແມ່ລ້ຽງເຈົ້າມາ ເຈົ້າພໍຊ່ວຍຕົນເອງໄດ້ແລ້ວ. ຈຶ່ງໄປຫາຂໍກິນ ໄປເປັນຄົນຂໍທານ. ວັນໜຶ່ງພະຜູ້ມີພະພາກເຈົ້າໄດ້ຊົງສະແດງທຳ ຄົນທັງຫຼາຍພາກັນໄປຟັງທຳນຳອົງພະສຳມາສຳພຸດທະເຈົ້າ. ຄົນເຕັມຫຸ້ມເຕັມ ລາວກໍເລີຍຄິດວ່າ ບ່ອນນີ້ຄົງຈະມີການແຈກທານ ແຈກອາຫານ ເພາະຊາວອິນເດຍພາກັນມັກແຈກທານ ເໝືອນພວກເຮົາເຮັດໂຮງທານຍາມບຸນ. ພວກເຮົາມີແຕ່ໄປແຈກທານຍາມບຸນ ແຕ່ວ່າເສດຖີໃຈບຸນເມືອງອິນເດຍ ເຂົາແຈກທຸກເມື່ອ. ແຈກທານເມື່ອເຂົາມີຄວາມວ່າຢາກໃຫ້ທານ ເຂົາກໍໃຫ້ຄົນທຸກຄົນຍາກ ຄົນທັງຫຼາຍມາເຂົ້າແຖວຮັບທານ. ລາວກໍຄິດວ່າຄົງຈະມີການແຈກທານ ຈຶ່ງເຂົ້າໄປ. ໄປແລ້ວບໍ່ແມ່ນ ບາດນີ້ເຫັນພະພຸດທະເຈົ້າປະທັບຢູ່ທ່າມກາງຝູງຊົນທັງຫຼາຍ ກໍເລີຍມາຄິດວ່າ ໂອ້ ບັດນີ້ຈະມີການສະແດງທຳ ເອົາເຖາະ ເຮົາຈົ່ງຕັ້ງໃຈຟັງທຳ. ເວລາພະອົງກຳນົດວາລະຈິດຂອງໝູ່ສັດທັງຫຼາຍ ວ່າເວໄນຍະສັດຜູ້ໃດນໍ ມີບຸນຍາບາລະມີພໍທີ່ຈະໄດ້ບັນລຸທຳ, ພະອົງກໍຮູ້ວ່າມີສຸປະພຸດທະກຸດທິ ຄົນຍາກຈົນຂັດສົນນີ້ ຈະເປັນຜູ້ໄດ້ບັນລຸທຳ. ພະອົງຈຶ່ງຊົງສະແດງ ເອີ້ນວ່າອະນຸປຸບພິກະຖາ ແປວ່າສະແດງທຳໄປຕາມລຳດັບ, ນັບຕັ້ງແຕ່ການສະແດງເລື່ອງການໃຫ້ທານ ເອີ້ນວ່າທານະກະຖາ, ສະແດງວ່າດ້ວຍອານິສົງຂອງການຮັກສາສິນ, ສະແດງເລື່ອງຄວາມສຸກ ອັນເກີດໃນສະຫວັນ ເມື່ອໄດ້ໃຫ້ທານ ໄດ້ຮັກສາສິນ ຈະໄປເກີດໃນສະຫວັນ ຈະໄດ້ສະເຫວີຍທິບພະສົມບັດ ຍັງໄປເກີດໃນສະຫວັນຊັ້ນຈາຕູມ ກະສະເຫວີຍທິບພະຍະສົມບັດ ມີອາຍຸສົມບັດ. ອາຍຸຂອງເທວະດາໃນສະຫວັນຊັ້ນຈາຕູມນີ້ 9 ລ້ານປີເມືອງມະນຸດ ເປັນອາຍຸໄຂຂອງເທວະດາໃນຊັ້ນນີ້. ເທວະດາໃນສະຫວັນຊັ້ນຕາວະຕິງແມ່ນ 36 ລ້ານປີເມືອງມະນຸດ ທໍ່ກັບອາຍຸໄຂຂອງມະນຸດໃນສະຫວັນຊັ້ນນີ້. ໃນຊັ້ນຍາມາ ຊັ້ນດຸສິດກໍສູງຂຶ້ນຈົນຮອດສະຫວັນຊັ້ນທີຫົກ ຊັ້ນປະລະນິມມິຕະສະວັດສະຕີ ກໍມີຢູ່ 1,000 ກວ່າລ້ານ 2,000 ກວ່າລ້ານປີເມືອງມະນຸດເປັນອາຍຸໄຂ. ອັນນີ້ວ່າດ້ວຍອາຍຸທິບ ວັນນະທິບ ສຸກທິບ ຍົດທິບ ອະທິປະໄຕທິບ. ຫຼັງຈາກນັ້ນພະອົງກໍພັນລະນາອາທີນະວະກະຖາ ວ່າດ້ວຍໂທດຂອງການຕິດຢູ່ໃນກາມ. ກາມມະສຸກຄືຄວາມສຸກອັນເກີດຈາກການບໍລິໂພກກາມ, ບໍລິໂພກຊັບສົມບັດພາຍນອກ, ຖ້າໄປຍຶດຕິດຖືໝັ້ນ ແມ່ນວ່າມີຄວາມສຸກຢູ່ ແຕ່ກໍມີຄວາມທຸກຫຼາຍ ເພາະທຸກຈາກຄວາມແກ່, ຄວາມເຈັບ ແລະ ຄວາມຕາຍ, ພ້ອມດ້ວຍຄວາມພັດພາກຈາກສິ່ງເຫຼົ່ານັ້ນ, ຈຶ່ງບໍ່ຄວນທີ່ຈະຍຶດຕິດຖືໝັ້ນ ເພາະມັນຈະນຳທຸກນຳໂທດມາໃຫ້. ອັນນີ້ກ່າວເຖິງໂທດຂອງກາມ. ຕໍ່ໄປຈຶ່ງກ່າວສັນລະເສີນການຫຼີກອອກຈາກກາມ ເພິ່ນເອີ້ນວ່າເນກຂຳມະກະຖາ. ເມື່ອໃດຈິດຂອງສຸປະພຸດທະພຸດທິນີ້ອ່ອນນວນຄວນແກ່ການງານ ຜ່ອງໃສປາສະຈາກນິວອນ ພະອົງຈຶ່ງຊົງປະກາດພະທຳມະເທສະໜາອະລິຍະສັດສີ່ປະການ. ເມື່ອພະອົງຊົງສະແດງທຳຈົບລົງ, ຄົນຍາກຄົນຈົນ ຄົນຍາກໄຮ້ ເພິ່ນເອີ້ນວ່າ ມະນຸດສະທະລິດໂທ ມະນຸດສະກະປະໂນ ມະນຸດສະວະລາໂກ ຜູ້ທີ່ເປັນຄົນຍາກຈົນຂັດສົນ ເປັນຄົນຍາກໄຮ້ກຳພ້າຜູ້ນີ້ ໄດ້ບັນລຸທຳເປັນພະໂສດາບັນ ໄດ້ດວງຕາເຫັນທຳ ທຳຈັກຂຸອັນປາສະຈາກທຸລີມົນທິນໄດ້ເກີດຂຶ້ນແກ່ລາວວ່າ ສິ່ງທັງຫຼາຍທັງປວງ ຍັງກິນຈິສະມຸທະຍະທຳມັງ ສັບພັນຕັງນິໂລທະທຳມັນຕິ ສິ່ງທັງຫຼາຍທັງປວງມີຄວາມເກີດຂຶ້ນເປັນທຳມະດາ ກໍມີຄວາມດັບໄປເປັນທຳມະດາ ຈຶ່ງໄດ້ເຖິງເຊິ່ງທຳເອີ້ນວ່າໂສຕາປະຕິຍັງຄະ ເຖິງພະໂສດາບັນ ເປັນພະອະລິຍະບຸກຄົນຊັ້ນທະບິດໃນພະພຸດທະສາສະໜາ. ພະອົງຈຶ່ງວ່າເຫັນສົມຄວນແລ້ວ. ຫຼັງຈາກນັ້ນພະອົງກໍສະເດັດກັບເຂົ້າໄປພະວິຫານ. ຕໍ່ມານີ້ລາວກໍໄປຫາຂໍອາຫານຕໍ່. ພໍດີວ່າມີນາງຍັກຂີນີຕົນໜຶ່ງ ເຄີຍເປັນຄູ່ເວນຄູ່ອາຄາດກັນມາຫຼາຍຮ້ອຍຊາດ ແປງເປັນງົວ ມາເຫັນລາວແລ້ວຊົນລາວຕາຍລົງກັບໝ່ອງ. ຫຼັງຈາກຕາຍເພາະກາຍແຕກ ເພາະມີຄຸນທຳຄືອະລິຍະຊັບຫ້າປະການທີ່ກ່າວມາ ໄດ້ໄປເກີດໃນສະຫວັນຊັ້ນຕາວະຕິງ. ກາຍັດສະເພທາປະຣຳມະລະນາ ສຸຄະຕິງສັກຄັງ ໂລກັງອຸປະໂນ ເທວານັງຕາວະຕິງສານັງ ພະຫັບພະຍະຕານັງ ອັນເຍເທວາ ເພິ່ນວ່າ ອະຕິໂຣຈະຕິ ເຈວະວັນເນນະ ຍະສະສາຈາຕິ ແປຄວາມວ່າ ຫຼັງຈາກຕາຍເພາະກາຍແຕກ ຈຶ່ງໄດ້ໄປເກີດໃນສະຫວັນຊັ້ນຕາວະຕິງ ດ້ວຍຄຸນທຳອັນປະເສີດ ອະລິຍະຊັບທີ່ມີຢູ່ໃນຕົນນັ້ນ ເຮັດໃຫ້ເປັນຜູ້ຮຸ່ງເຮືອງສະຫວ່າງໄສວກວ່າເທວະດາທັງຫຼາຍດ້ວຍວັນນະ ແລະ ດ້ວຍຍົດ. ອັນນີ້ຄືວ່າດ້ວຍສຸປະພຸດທະກຸຕິ. ເປັນຫຍັງລາວຈຶ່ງໄດ້ມາເກີດເປັນຄົນທຸກຄົນຍາກ? ເປັນຄົນຂັດຈົນຍາກສົນ ຍາກຈົນຂັດສົນເຊັ່ນນັ້ນ? ອັນນີ້ກໍບໍ່ພົ້ນໄປດ້ວຍວິບາກແຫ່ງກຳ. ພວກເຮົາໝູ່ສັດທັງຫຼາຍ ບໍ່ແມ່ນມີແຕ່ມະນຸດ, ບໍ່ມີຜູ້ໃດຢູ່ເໜືອກຳໄດ້. ບໍ່ມີອັນໃດທີ່ຈະເກີດຂຶ້ນມາລອຍໆ, ທຸກຢ່າງລ້ວນແຕ່ມີເຫດມີປັດໄຈ. ຜູ້ໃດປະສົບພົບທຸກເດືອດຮ້ອນກໍດີ, ປະສົບພົບຄວາມສຸກກໍດີ, ລ້ວນແຕ່ມີເຫດມີປັດໄຈ, ຄືກຳທີ່ຕົນເອງໄດ້ກະທຳໄວ້ແລ້ວ. ນີ້ສຸປະພຸດທະກຸຕິ ຜູ້ຍາກຈົນຂັດສົນກຳພ້ານີ້ກໍເໝືອນກັນ. ໃນຊາດກ່ອນນີ້ມີຢູ່ໃນອັດຖະກະຖາສຸປະພຸດທະກຸຕິ ຢູ່ໃນອຸທານອັນໜຶ່ງນີ້ວ່າ ຕອນນັ້ນເພິ່ນເກີດເປັນເສດຖີ, ແຕ່ວ່າຢູ່ໃນທະລິດທະສູດ ສັງຍຸດຕະນິກາຍວ່າເພິ່ນເກີດເປັນພະລາຊາ. ຄັ້ງໜຶ່ງນີ້ເພິ່ນເກີດເປັນພະລາຊາ ອອກໄປສະເດັດລຽບພະນະຄອນ. ຊົນທັງຫຼາຍພາກັນຊື່ນຊົມໃນສິລິສົມບັດຂອງພະລາຊາ, ໃນຄວາມເປັນໃຫຍ່ຂອງເພິ່ນຫ້ອມລ້ອມ. ຕອນນັ້ນພະປັດເຈກະໂພ ພະນາມວ່າຕະຄະລະສິຂີ ໄດ້ມາສູ່ສະຖານທີ່ນັ້ນ. ຊົນທັງຫຼາຍເຫຼື້ອມໃສສັດທາໃນພະປັດເຈກະໂພ, ພາກັນຫັນໄປໄຫວ້ໄປສັກກາລະ. ເພິ່ນເກີດຂັດຕິຍະມານະ ຖືຕົນວ່າຕົວເອງເປັນໃຫຍ່, ໂຕເອງເປັນພະລາຊາ, ໂຕເອງມີອຳນາດ, ໂຕເອງມີຍົດ, ໂຕເອງມີຊັບສົມບັດ, ຈຶ່ງເກີດຈິດດູຖູກຍັງພະປັດເຈກະໂພນັ້ນວ່າ ຄົນຈົນ, ຄົນຂໍທານ, ຄົນຍາກໄຮ້ຂີ້ເຮື້ອນນີ້ມາຫຍັງຢູ່ບ່ອນນີ້? ຈຶ່ງຖົ່ມນ້ຳລາຍອອກ ແລ້ວກໍຫຼີກໄປ. ກຳໂຕນັ້ນລະ ຍາດໂຍມທັງຫຼາຍ, ພຽງຕັ້ງແຕ່ດູຖູກດູໝິ່ນບັນພະສິດນັກບວດຜູ້ຊົງສິນຊົງທຳ, ໄປໄໝ້ຢູ່ໃນມະຫານະລົກຫຼາຍຮ້ອຍປີ, ຫຼາຍພັນປີ, ຫຼາຍແສນປີ. ວິບາກກຳອັນຍັງຫຼົງເຫຼືອຢູ່ ເກີດຂຶ້ນມາແຕ່ລະພົບແຕ່ລະຊາດ ຈຶ່ງເປັນຄົນກຳພ້າຍາກຈົນຂັດສົນ, ເປັນຄົນໄຮ້ເໝືອນດັ່ງທີ່ຕົນເອງໄດ້ດູຖູກດູໝິ່ນ ຢຽບຫຍາມດ້ວຍຈິດອັນເປັນບາບໄວ້ໃນຄັ້ງນັ້ນ. ແຕ່ດ້ວຍພະສຳມາສຳພຸດທະເຈົ້າວ່າ ບຸກຄົນຜູ້ນີ້ ສັດທັງ ສະມາທະຍິ ສະມາທິຍິ ສີລັງ ສະມາທິຍິ ສຸຕັງ ສະມາທິຍິ ຈາຄັງ ສະມາທິຍິ ປັນຍັງ ສະມາທິຍິ. ດ້ວຍວ່າບຸກຄົນຜູ້ນີ້ເປັນຜູ້ໄດ້ໝັ້ນຄົງຢ່າງຍິ່ງ, ຍຶດໝັ້ນຄົງຢ່າງຍິ່ງໃນພະລັດຕະນະໄຕ, ມີສັດທາ, ມີສີນ, ມີສຸຕະ, ມີປັນຍາ. ຄັນເປັນຜູ້ໝັ້ນຄົງ, ມີຄຸນທຳຄືສັດທາ, ສີນ, ສຸຕະ, ຈາຄະ ແລະ ປັນຍານີ້ແລ້ວ, ຈຶ່ງເປັນຜູ້ໄດ້ໄປສູ່ໄຕທິບ, ເປັນຜູ້ມີສຳໂພທິ ຄືການຕັດສະຮູ້ທຳເປັນເບື້ອງໜ້າ, ໄດ້ແກ່ການເຖິງພະໂສດາບັນ. ເພາະສະນັ້ນ ການທີ່ພວກເຮົາທັງຫຼາຍໄດ້ເພີ່ມພູນອົງພະສຳມາສຳພຸດທະເຈົ້າ, ພະອົງຈຶ່ງຊົງຕັດຢ້ຳໄວ້ອີກວ່າ ຕັດສະມາ ສັດທັນຈະ ສີລັນຈະ ທຳມະທັດສະນັງ ອະນຸນຍຸນເສທະ ເມທາວີ ສະຣັງ ພຸດທະສາສະນັນຕິ. ແປວ່າ ເພາະສະນັ້ນ ໝູ່ຊົນທັງຫຼາຍ ຈົ່ງພາກັນເພີ່ມພູນສັດທາ, ຈົ່ງພາກັນເພີ່ມພູນສິນ, ຈົ່ງພາກັນເພີ່ມພູນຈາຄະ, ສຸຕະ, ຈາຄະ ແລະ ປັນຍາ. ປາດເມທີຊົນຜູ້ທຳຕາມຄຳສອນຂອງພະພຸດທະເຈົ້າ ຕ້ອງເພີ່ມພູນຄຸນທຳທັງຫຼາຍເຫຼົ່ານີ້. ພະອົງຈຶ່ງຊົງອຸທານຂຶ້ນຢູ່ໃນອຸທານຂຸດທະກະນິກາຍວ່າ ຈັກຂຸມາ ວານີນະ ມານີນະ ຜູ້ທີ່ມີຈັກຂຸ, ຜູ້ທີ່ມີຕາ, ວິດຊະມາເນ ປະຣັກກະເມ ປັນທິໂຕ ສີວະໂລກັດສະມິງ ປາປານິ ປະລິວັດຊະເຍ. ແປຄວາມວ່າ ປາດບັນດິດໃນໂລກນີ້ ຜູ້ທີ່ມີຄວາມພາກພຽນບາກບັ່ນຢູ່, ຈົ່ງລະເຊິ່ງບາບກຳທຸກຢ່າງ ເໝືອນກັນກັບຄົນຕາດີ ເວັ້ນຈາກຫົນທາງທີ່ມັນຂະລຸກຂະລັກ. ເພາະສະນັ້ນ ພວກເຮົາໄດ້ບຳເພັນບຸນກຸສົນ ບູຊາຄຸນຄວາມດີຂອງພໍ່ທ່ານ. ພໍ່ທ່ານໄດ້ກະທຳສັດທາ ສີນ ຈາຄະ ສຸດຕະ ປັນຍາ ຂອງເພິ່ນໄດ້ຢ່າງໝັ້ນຄົງໃນພະພຸດທະສາສະໜາ, ຈຶ່ງດຳລົງຕົນຢູ່ໄດ້ຕະຫຼອດຊີວິດໃນທຳວິໄນ. ພວກເຮົາທັງຫຼາຍກໍຈົ່ງພາກັນເພີ່ມພູນອະລິຍະຊັບທັງຫຼາຍເຫຼົ່ານີ້ໃຫ້ຍິ່ງໆຂຶ້ນໄປ, ລະເວັ້ນຈາກບາບທັງປວງ, ບຳເພັນກຸສົນທັງຫຼາຍ ແລະ ທຳຈິດໃຈຂອງຕົນເອງໃຫ້ບໍລິສຸດຜຸດຜ່ອງ, ກໍຈະເປັນຜູ້ໝັ້ນຄົງເຂົ້າເຖິງສຳໂພທິໃນເບື້ອງໜ້າຢ່າງແນ່ນອນ. ເພາະສະນັ້ນ ທຳມະກະຖາວ່າດ້ວຍອັດຖະລິດຖະມະນຸດປຸລິໂສ ວ່າດ້ວຍບຸກຄົນຜູ້ບໍ່ຍາກຈົນ ມາໄດ້ສັງວັນນະນາມາສົມຄວນແກ່ເວລາ ທີ່ສຸດແຫ່ງທຳມະກະຖານີ້ ຂໍອະນຸໂມທະນາ ແລະ ຂໍນ້ອມເອົາຍັງຄຸນພະລັດຕະນະໄຕອັນປະເສີດ, ຄຸນແຫ່ງບຸນກຸສົນ ແລະ ຄວາມກະຕັນຍູກະຕະເວທີຂອງທ່ານເຈົ້າພາບທຸກທ່ານ ທັງພະສົງ ຄູບາອາຈານ ແລະ ອອກຕົນຍາດໂຍມ ການນຳພັກລັດ ຄອບຄົວການນຳພັກລັດ ຈົ່ງລວມລົງເປັນເຕຊະເດດອານຸພາບ ກະທຳເປັນກະລະປະນາຜົນ ຂໍອຸທິດບູຊາຄຸນຍາທ່ານໃຫຍ່. ຖ້າວິນຍານວິຖີຂອງຍາທ່ານຍັງຮັບຮູ້ ຈົ່ງອະນຸໂມທະນາບຸນກຸສົນນຳລູກເຕົ້າສິດໂຍມ ອອກຕົນຍາດໂຍມທຸກທ່ານ ແລ້ວໄປສູ່ສຳປະລາຍະພົບອັນດີງາມປະເສີດ ແລະ ຂໍບຸນກຸສົນທັງຫຼາຍເຫຼົ່ານັ້ນ ຈົ່ງຍ້ອນມາຫາທຸກທ່ານ ໃຫ້ພາກັນຢູ່ດີມີສຸກ ອາໂລໂຄໂຫຕຸ ຢ່າມີໂລກ ຢ່າມີໄພ ສຸຂິໂຕໂຫຕຸ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສິດທິກິດຈັງ ຂໍໃຫ້ສຳເລັດໃນທຸລະກິດທັງຫຼາຍ ສິດທິກຳມັງ ຂໍໃຫ້ສຳເລັດໃນໜ້າທີ່ການງານທັງປວງ ສິດທິລາໂພ ຊະໂຍ ນິດຈັງ ໃຫ້ໂຊກໃຫ້ໄຊ ຈະເລີນກ້ານກຸງຮຸ່ງເຮືອງຕະຫຼອດໄປທຸກທ່ານເທີນ. ເອວັງກໍມີດ້ວຍປະກາລະສະນີ. ສາ